ຂໍຈັກໜ້ອຍກ່ອນເດີພີ່ນ້ອງເດີ ມື້ນີ້ເລື່ອງສຳຄັນຢູ່ເດ້. ສະບາຍດີເຈຕີ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone, bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ຂໍເຂົ້າເພງຊາດເລີຍເນາະພີ່ນ້ອງເນາະ ລັດຕອນເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ກຸມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີຮົບກວນຍາດແຍ່ງຊິງເອົາ ໄປຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຕົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີພີ່ນ້ອງເດີ. ມານີ້ສະບາຍດີເນາະ ມາຍິ້ມງາມແຕ່ເຊົ້າແທ້ເນາະ. ສະບາຍດີເກຕີ ສະບາຍດີດີເຈເນາະ ສະບາຍດີທຸກທ່ານເນາະພີ່ນ້ອງເດີ. ສະບາຍດີນຸກອນ ສະບາຍດີທຸກທ່ານເດີ. ພີ່ນ້ອງ ໃນມື້ນີ້ຂ້າພະເຈົ້າຈະມາເວົ້າເລື່ອງສັງຄົມລາວໃນປະເທດ. ກ່ອນ 1975 ຂ້າພະເຈົ້າກໍບໍ່ເຫັນສັງຄົມລາວເປັນແບບນີ້, ແຕ່ຫຼັງຈາກ 75 ມາກໍເຄັ່ງຄັດ ປາບປາມຈັບກຸມ. ຜູ້ໃດນຸ່ງໂສ້ງຂາສັ້ນ ຜູ້ໃດເສລີບີແຕກ ສະບາຍດີເພດ ສົ່ງໄປຢູ່ດອນທ້າວດອນນາງ ນັບແຕ່ 14 ຂຶ້ນໄປຮອດ 20 ກວ່າປີ ເອົາໄປໄວ້ດອນທ້າວດອນນາງວ່າເປັນໄພສັງຄົມ ຂັງໄວ້ຫຼາຍປີ ລາງຄົນຮອດ 15 ປີ ລາງຄົນ 3 ປີ 4 ປີ ຂັງໄວ້ເບິດອະນາຄົດ ບໍ່ໄດ້ໄປຮຽນ. ເອົາໄປຮຽນຈັກສານ ເອົາໄປຮຽນດັດສ້າງຄວາມຄິດຄວາມເວົ້າ. ແມ່ນ VOA Free Asia ຖືກຕັດເບິດແລ້ວແຫຼະ ຄືຂ້າພະເຈົ້າເຄີຍໄດ້ເວົ້າມານັ້ນແຫຼະ ມັນເຂົ້າເປົ້າແລ້ວ. ເນາະ ດຽວຈະເວົ້າພຸ້ນຕົວນັ້ນ ຖ້າມີໂອກາດ. ວິທະຍຸ Free Europe ເຂົາເຮັດໜ້າທີ່ການເມືອງປົດປ່ອຍຢູໂຣບ, ແຕ່ວ່າວິທະຍຸ Free Asia ເຮັດໜ້າທີ່ໂຄສະນາໃຫ້ລັດຖະບານລາວ ເພື່ອໃຫ້ລັດຖະບານລາວຢູ່ໄດ້ ແລະກໍມາອ່ານຂ່າວທຳມະດາ. ນີ້ແຕກຕ່າງກັນ ກິນເງິນຂອງເຂົາຟຣີໆ ແລ້ວເຂົາຕັດກໍດີແລ້ວແຫຼະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າສັງຄົມລາວເມື່ອກ່ອນເປັນແບບນັ້ນ ເຂົາກ່າວຫາວ່າສັງຄົມລາວລະບອບເກົ່ານັ້ນເປື່ອຍເຫຍື່ອຍ ແມ່ຈ້າງນາງເລງວ່າຊັ້ນ. ຜູ້ຍິງລາວນີ້ບໍ່ມີສັງຄົມ ພວກເພິ່ນມາແຕ່ຖ້ຳນັ້ນສັງຄົມ. ຂ້າພະເຈົ້າກໍສັງເກດເຫັນວ່າ ພວກມັນບໍ່ເຄີຍເຫັນສັງຄົມ ພວກມັນບໍ່ເຄີຍໄດ້ເຄີຍມີ. ເວລານຸ່ງເສື້ອນຸ່ງສິ້ນກໍສິ້ນໂຕດຽວ ໃສ່ຜົມຈອກ ນັ້ນແຫຼະພີ່ນ້ອງ ມັດຜົມຈອກ ຫຼືເຮັດຜົມຍ້ອຍໜ້າ. ນັກປະຕິວັດເພິ່ນເຮັດຜົມຍ້ອຍໜ້າ ບໍ່ໄດ້ດັດ ແຕ່ວ່າຕັດສັ້ນໆ ແລ້ວເຮັດຍ້ອຍໜ້າ ມ້ວນໆ ໜ້ອຍໜຶ່ງ ປະເພດນັ້ນເບິດ ແບບດຽວກັນເບິດ. ແຕ່ມາດຽວນີ້ບໍ່ແມ່ນແລ້ວ ຈະຢູ່ຊຽງຂວາງ ຢູ່ໃສກໍແລ້ວແຕ່ ຢູ່ຊຳເໜືອກໍແລ້ວແຕ່ ທົ່ງໄຫຫີນກໍແລ້ວແຕ່ ຈະມາແຕ່ຖ້ຳແຕ່ປ່າຢູ່ໃສກໍແລ້ວແຕ່ ກາຍເປັນສັງຄົມເສລີບີແຕກໄປເບິດແລ້ວ. ທີ່ຈັບຄົນໄປດອນທ້າວດອນນາງ ຊາວໜຸ່ມຍິງສາວນັ້ນ ວ່າໄປດັດສ້າງນັ້ນ ຫາຍໄປເບິດແລ້ວດຽວນີ້ນະ ບໍ່ມີແລ້ວ. ດຽວນີ້ເຖິງຄອບຄົວເຮືອນຊານເດັກນ້ອຍໃນໂລງຮຽນ ຄົນຈີນເປັນສັງຄົມໜ້າດ້ານໜ້າມຶນ ເພາະວ່າເຂົາທຸກເຂົາຈົນເຂົາຍາກ ເຂົາສິດສອນກັນມາແບບນັ້ນ. ເຮົາວ່າສັງຄົມຫວຽດນາມໂຫດ ຍັງບໍ່ໂຫດທໍ່ຈີນ. ຫວຽດນາມກໍຍັງບໍ່ໄດ້ບຸກລຸກຜູ້ຍິງລາວແບບນີ້. ຢ່າງໜ້ອຍຫວຽດນາມຍັງຮູ້ຈັກສັງຄົມລາວໃດ໋ ຍັງເຂົ້າໃຈສັງຄົມລາວໃດ໋ ຫວຽດນາມນະ. ບໍ່ແມ່ນຂ້າພະເຈົ້າຍ້ອງເດີ ຂ້າພະເຈົ້າປຽບທຽບມື້ນີ້ນະ. ຜູ້ຊາຍຫວຽດນາມມານີ້ ເຂົາຈະບໍ່ລຸກລ້ຳຜູ້ຍິງລາວແບບນີ້, ແຕ່ຜູ້ຊາຍເມືອງຈີນມານີ້ ປານໝາເຫັນເຂົ້າ ປານໝາເຫັນຂີ້ ເປັນແບບນັ້ນ, ຍາດກັນກິນ ລຸຍກັນໃສ່. ທຸກສິ່ງທຸກຢ່າງມັນກຳລັງເຮັດ ກຳລັງລຸກລ້ຳໃນປັດຈຸບັນນີ້. ເດັກນ້ອຍນັກຮຽນຕາມໂຮງຮຽນນັ້ນ ເຂົາຈະສອດແຊດເຂົ້າໄປຫາຜູ້ຊາຍລາວເດັກນ້ອຍ ເພື່ອຕິດຕໍ່ສາຍ ຫຼໍ່ເອົາຜູ້ຍິງໄປຂາຍ, ຕິດຕໍ່ສາຍຂອງເຂົາ ໃຫ້ຜູ້ຍິງເປັນໂສເພນີ, ໃຫ້ໄປນອນໂຮງແຮມແລກກັບເງິນໝື່ນ, ແລກກັບໂທລະສັບ, ແລກກັບຫຼາຍຢ່າງ. ມັນລືມລາມເຂົ້າໄປເຖິງຄອບຄົວ. ເວລາພໍ່ແມ່ບໍ່ຢູ່ ເດັກນ້ອຍເລີກໂຮງຮຽນມາ ເຂົາໄປໂລດ, ເຂົາຮູ້ຈັກ ເຂົາຮູ້ຈັກເວລາພໍ່ແມ່ບໍ່ຢູ່, ເຂົາຮູ້ຈັກວ່າເວລາເດັກນ້ອຍຢູ່ໂດດດ່ຽວ. ດັ່ງນັ້ນເຂົາເຂົ້າໄປເຖິງຄອບຄົວທຸກເກືອບວ່າບ່ອນໃດມີຜູ້ຍິງ. ສ່ວນຜູ້ຊາຍນັ້ນເຂົາເອົາໄປເປັນແຮງງານ ເປັນທາດເຂົາ, ສ່ວນຜູ້ຍິງນັ້ນເຂົາເອົາເປັນນາງບຳເລີ. ຜູ້ຊາຍຈີນຂາດຜູ້ຍິງ, ເພາະໃນເມືອງຈີນນະ ເຂົາໃຫ້ເກີດຕັ້ງແຕ່ຜູ້ຊາຍ, ຜູ້ຍິງເກີດນ້ອຍ. ດັ່ງນັ້ນເຂົາຕ້ອງການນາງບຳເລີ. ຜູ້ຊາຍຈີນມາເຫັນຜູ້ຍິງລາວບອບບາງ, ອ່ອນແອ, ອ່ອນແອທາງດ້ານຄວາມຄິດ, ຂີ້ອາຍ, ບໍ່ກ້າຕອບໂຕ້, ບໍ່ກ້າຖຽງ, ເວົ້າຫຍັງກໍອ່ອນນ້ອມຖ່ອມຕົນ. ຄວາມອ່ອນນ້ອມຖ່ອມຕົນນັ້ນບໍ່ໄດ້ໝາຍເຖິງວ່າເປັນຄວາມດີ, ບໍ່ໄດ້ໝາຍຄວາມວ່າເປັນພູມຄຸ້ມກັນ. ການອ່ອນນ້ອມຖ່ອມຕົນນຳຜູ້ລຸກລານຫັ້ນນັ້ນ ມັນຈະກາຍເປັນເຫຍື່ອ, ມັນຈະບໍ່ມີພູມຄຸ້ມກັນປ້ອງກັນໂຕເອງ ພີ່ນ້ອງ. ດັ່ງນັ້ນໃນຕ່າງປະເທດ ເດັກນ້ອຍໃນໂຮງຮຽນ, ໂຮງຮຽນຂ້າງບ້ານຂ້າພະເຈົ້ານີ້ ຫຼານຂ້າພະເຈົ້າໄປຮຽນ, ໂມງຮຽນເຂົາຈະສອນໜັງສື, ແຕ່ໂມງເວລາສອນເລື່ອງຄວາມຮູ້ດ້ານສັງຄົມນີ້ ເຂົາຈະມີການປ້ອງກັນແນວໃດ? ເວລາເກີດອັກຄີໄພແບບໃດ? ເວລາເກີດຜູ້ຊາຍມາລຸກລານເຮັດແບບໃດ? ເຂົາຮ້ອງວ່າ offense ລຸກລ້ຳຫັ້ນນະ. ເດັກນ້ອຍລາວບໍ່ຈັກວ່າຄຳວ່າລຸກລ້ຳ. ບາຍນົມກະດ່າຊື່ໆ, ບາຍຂາກະດ່າຊື່ໆ, ແຕ່ບໍ່ຮູ້ຈັກປ້ອງກັນໂຕເອງດ້ວຍກົດໝາຍ. ລັດຖະບານກໍບໍ່ມີກົດໝາຍປ້ອງກັນເດັກ, ປ້ອງກັນຊາວໜຸ່ມ. ນີ້ແຫຼະພີ່ນ້ອງ, ມັນເລີຍເກີດເປັນຊ່ອງວ່າງ. ຂ້າພະເຈົ້າສຳຫຼວດມາຕັ້ງແຕ່ເໜືອ, ຕັ້ງແຕ່ຜົ້ງສາລີເຖິງໃຕ້, ເລື່ອງສັງຄົມລາວເປັນແບບນີ້. ຂ້າພະເຈົ້າກໍສຳຫຼວດຖາມຄອບຄົວ, ຖາມພໍ່ແມ່, ຖາມເດັກນ້ອຍ. ມັນເກີດຂຶ້ນທຸກຢ່ອມຍ່າໃນເມືອງລາວແບບນີ້. ແລ້ວກໍຍັງບໍ່ນຳຍັງເຫັນອີກ, ເຫັນວ່າມັນເກີດຂຶ້ນ. ດັ່ງນັ້ນພີ່ນ້ອງ, ແລ້ວພວກນາງປານີ ຢາທໍຕູ້ ພວກລູກສອນໄຊໝູ່ນີ້ນະ, ມັນເຮັດຫຍັງຢູ່ພວກນີ້, ພວກຜູ້ຍິງພວກນີ້ນະ? ມັນເຮັດຫຍັງໃນການປົກປ້ອງລາວ? ມັນບໍ່ປາກ. ເພາະວ່າພວກນີ້ກິນສິນບົນເບິດແລ້ວ. ຄັນຈີນພວກນີ້ມາຫຼາຍເທົ່າໃດ, ເຂົາໃຫ້ຜູ້ລະ 20,000 ໂດລາ, ໃຫ້ຜູ້ລະ 10,000 ໂດລາ ຄັນຜູ້ງາມໆ. ນີ້ແຫຼະ. ອັນນັ້ນແຫຼະ ມັນເປັນແບບນັ້ນ. ແລ້ວຢູ່ໃນເມືອງລາວເຮົາ ເຫັນເງິນແບບນັ້ນແລ້ວ ມັນຊິບໍ່ເປັນບໍ່ລະ? ມັນຊິບໍ່ເກີດບໍ່? ທະຫານ, ຕຳຫຼວດ, ກະຊວງທະບວງກົມ ເປັນຄົນເລາະຫາຄົນໃຫ້ຄົນຈີນຊ້ຳ, ເປັນນາຍໜ້າໃຫ້ເຂົາຊ້ຳ ເພາະວ່າໄດ້ເງິນ. ຕຳຫຼວດກໍເປັນແບບນັ້ນ, ທະຫານກໍເປັນແບບນັ້ນ, ທຸກຄົນເປັນເອເຢັນ. ລັດຖະບານກໍເປັນແບບນັ້ນ, ເປັນເອເຢັນໃຫ້ຈີນ, ເປັນເອເຢັນຫາຄົນໄປບຳເລີໃຫ້ຈີນ. ເພາະຈີນມີເງິນ. ຈີນພວກມານັ້ນ ບໍ່ແມ່ນເຂົາເປັນເສດຖີເອງ, ບໍ່ແມ່ນ. ລາວທຳຍັງໄງລາວຈະລົ້ມໄດ້? ກໍບອກມາມື້ກີ້ນີ້ແຫຼະເດ້, ບອກມື້ວານນີ້ແຫຼະເດ້ວ່າ ດຽວຈະບອກ. ອັນນີ້ບອກຄວາມອ່ອນແອຂອງພວກລູກຫຼານໃນປະເທດກ່ອນ, ຄວາມອ່ອນແອຂອງພະນັກງານຂອງລັດຖະບານກ່ອນ. ສົ່ງໄປໃຫ້ເຂົາກໍບໍ່ເອົາດອກ. ອີປານີເມຍບັກຜາດ ມັນເຖົ້າແລ້ວ ເຂົາບໍ່ເອົາ. ຂາຍບໍ່ຂາດແລ້ວ ມັນເນົ່າແລ້ວ, ຫອຍມັນເນົ່າແລ້ວ ເຂົາບໍ່ເອົາ. ເຂົາຊິເອົາແຕ່ລູກມັນນັ້ນແຫຼະ, ຊິເອົາແຕ່ຫຼານແຕ່ເຫຼນມັນນັ້ນແຫຼະ. ອີປານີຂາຍບໍ່ຂາດແລ້ວເດີ. ຖິ້ມໃຫ້ລ້າໆກໍບໍ່ມີໃຜເອົາ, ໜອນກໍຍັງບໍ່ຕຶກ, ມັນເໝັນ. ເຂົາບໍ່ເອົາດອກ ມັນເຖົ້າຫຼາຍແລ້ວ. ດັ່ງນັ້ນ ພີ່ນ້ອງ ໃນເມື່ອເປັນຈັ່ງຊີ້ ສັງຄົມລາວບອບບາງລົງ ພໍ່ແມ່ກໍຈຳເປັນ ບາງຄົນພໍ່ແມ່ໄປຢູ່ເມືອງໄທ ໄປຫາເງິນ ປະລູກໄວ້ຢູ່ກັບພໍ່ເຖົ້າແມ່ເຖົ້າ ປະລູກໄວ້ກັບພໍ່ຕູ້ແມ່ຕູ້. ມັນເປັນແບບນີ້. ຄັນໃນເມື່ອວ່າເຫດການແບບນີ້ມັນເກີດຂຶ້ນ ເຫດການແບບນີ້ເກີດຂຶ້ນ ຄົນລາວຈະແກ້ໄຂແບບໃດ? ລູກຫຼານຕົວເອງນີ້ປະເຊີນກັບບັນຫາແລ້ວ ປະເຊີນກັບການລຸກລາມເຖິງຄອບຄົວ ເຖິງຕີນໜ້າບ້ານແລ້ວ ເຂົາມາເຄາະປະຕູປອກໆ. ດັ່ງນັ້ນ ເດັກນ້ອຍລາວ ຜູ້ຍິງລາວເຮັດຈັ່ງໃດ? ຢູ່ຜູ້ດຽວ ມາເປີດປະຕູຮັບຕ້ອນເຂົາ ປາກບໍ່ເປັນພາສາເຂົາ ກໍຍິ້ມໃສ່ເຂົາ ຍິ້ມໃສ່ເຂົາ ຜູ້ຊິມາລຸກລານນັ້ນນະ ຍິ້ມໃສ່ໂຈນ ເຂົາກໍດີໃຈ ເຂົາກໍຍື່ນຂະໜົມໄປໃຫ້ ຍື່ນຂອງກິນໄປໃຫ້ ຊື້ຂອງຂວັນມາຕ້ອນ ຂໍແວ່ບ້ານໄດ້ບໍ່? ຂໍເຂົ້າເຮືອນໄດ້ບໍ່? ຈະຊິໄປນຳຂ້ອຍບໍ່? ຂ້ອຍມີອັນນັ້ນໃຫ້ ຂ້ອຍມີອັນນັ້ນໃຫ້. ເດັກນ້ອຍມັນກໍຍຸໆຍະໆ ບໍ່ຈັກຫຍັງ ເຫັນຄວາມຢາກໄດ້ນັ້ນຫຼາຍກວ່າ. ຄັນວ່າໄອໂຟນ ກໍແມ່ກໍບໍ່ຊື້ໃຫ້ ພໍ່ຕູ້ກໍບໍ່ຊື້ໃຫ້ ບໍ່ມີເງິນ ມັນ 700-800 ຫຼຽນ. ແຕ່ເຂົາຈົກໄອໂຟນອອກມາ ຈັກໄອໂຟນໃໝ່ ຫຼື ໄອໂຟນເກົ່າກໍຕາມ ຢູ່ໃນກັບເຂົາເອົາໃຫ້ ກໍດີໃຈ ໄດ້ແລ້ວກໍກາຍເປັນເຫຍື່ອ. ມັນຈະເປັນເຫຍື່ອຫຼາຍວິທີທາງ ພີ່ນ້ອງ. ນີ້ແຫຼະ ມັນເປັນເຫຍື່ອ. ລູກເຈົ້າຫຼານນາຍນັ້ນ ເຂົາອາດຈະບໍ່ເປັນ ເພາະວ່າເຂົາມີກິນມີຢາກ ເຂົາມີທຸກຢ່າງແລ້ວ. ຜູ້ປານກາງກໍມີ ພໍ່ແມ່ຊື້ໃຫ້ ລາງເທື່ອກໍຄໍຣັບຊັນ ເອົາເງິນລັດເງິນຫຼວງມາຊື້ໃຫ້. ລາງເທື່ອກໍໄປຢືມມາຊື້ໃຫ້. ຜູ້ມີປານກາງຫັ້ນກໍເປັນນ້ອຍ ຕິດນ້ອຍ ຖືກນ້ອຍ. ແຕ່ສ່ວນຫຼາຍພວກທີ່ອ່ອນແອ ພວກທີ່ທຸກທີ່ຍາກນີ້ ທີ່ພໍ່ແມ່ບໍ່ຢູ່ ຫຼືວ່າພໍ່ແມ່ບໍ່ລຳໄລບໍ່ສົນ ພໍ່ແມ່ລ້ຽງບໍ່ກຸ້ມ ຈັ່ງຊີ້ນະ ມັນຈະຖືກແບບນີ້. ຄວາມເຫັນເງິນເປັນໃຫຍ່ ຄົນຊົ່ວເຫັນເງິນເປັນໃຫຍ່ນີ້ ມັນຈະເຕັມແຜ່ນດິນ ເຕັມບ້ານເຕັມເມືອງ. ຄວາມເຫັນແກ່ໂຕນີ້ເກີດຂຶ້ນທົ່ວປະເທດ. ນີ້ເປັນຈຸດບົກຜ່ອງ ເປັນຈຸດອ່ອນຂອງຄົນລາວ ຂອງສັງຄົມລາວ, ສັງຄົມທີ່ບອບບາງ, ສັງຄົມທີ່ອ່ອນແອມາກ່ອນແລ້ວ, ສັງຄົມທີ່ຂາດການອົບຮົມສິດສອນ. ຄັນວ່າສິດສອນອົບຮົມ ກໍອົບຮົມຕັ້ງແຕ່ໃຫ້ກຽດຊັງອາເມລິກາ, ກໍບໍ່ ຄື ດຣ. ຄຳເຜີຍ ປານມາໄລທອງ ເວົ້ານັ້ນແຫຼະ, ອັນມັນດີ ພັດບໍ່ຮຽນນຳເຂົາ, ພັດບໍ່ເຂົ້າໃຈເຂົາ, ບໍ່ສຶກສານຳເຂົາ ອັນມັນດີ, ສຶກສາແຕ່ອັນມັນບໍ່ດີຫັ້ນ, ໃຫ້ກຽດຊັງ, ໃຫ້ເອົາປືນມາຍິງຍົນອາເມລິກາຫັ້ນ, ໂຄສະນາວ່າຕົວເອງຍິງຍົນອາເມລິກາຕົກໄປຫຼາຍລຳ, ໃຊ້ປືນນ້ອຍຍິງຍົນນາຍພົນໄດ້. ມັນໂຄສະນາ, ມັນຕົວະ, ມັນຫຼອກ. ຄົນລາວກໍເລີຍບໍ່ຈັກວ່າຊິອັນໃດດີ, ອັນໃດເຊື່ອໄດ້, ອັນໃດໝັ້ນໃຈໄດ້. ກໍເລີຍກາຍເປັນກຽດຊັງອາເມລິກາ, ກາຍເປັນກຽດຊັງພວກທີ່ໜີໄປຈາກປະເທດ ຄືຄົນລາວນອກ ທີ່ເຂົາເຈົ້າມາບອກມາເຕືອນ. ຄັນເຂົາເຈົ້າມາບອກມາເຕືອນ ມາເວົ້າແບບຄືຂ້າພະເຈົ້າເວົ້ານີ້ ເພິ່ນກໍວ່າດູຖູກຄົນລາວ, ດູຖູກປະເທດລາວໃດ໋. ເຈົ້າບໍ່ມີສິດມາດູຖູກປະເທດລາວ, ເຈົ້າໜີໄປແລ້ວ ເຈົ້າບໍ່ມີແຜ່ນດິນ. ເພິ່ນຈະວ່າແນວນັ້ນ. ທັງໆທີ່ຄວາມຫວັງດີທີ່ເຮົາເວົ້ານີ້ ໃຫ້ເປັນພູມປ້ອງກັນເພິ່ນ, ໃຫ້ເພິ່ນເຂົ້າໃຈວ່າປົກປ້ອງຕົວເອງແນວໃດ, ຈະຢູ່ດຳລົງແບບໃດ, ເພິ່ນບໍ່ໄດ້ຍອມ. ເຖິງວ່າຈະກາຍເປັນທາດຈີນ, ເຖິງຈະກາຍເປັນນາງບຳເລີຈີນ, ເພິ່ນກໍພໍໃຈ ເພາະເພິ່ນໄດ້ເງິນ. ກະດັ່ງນາງນ້ອຍໆ ໜ້າໃສໆ ອັນມາເວົ້ານັ້ນແຫຼະ, ຖືກກັບຕົວເອງລາວຈັ່ງມາເວົ້າ. ແຕ່ເວລາລາວມາເວົ້າ, ຜູ້ຍິງລາວທົ່ວປະເທດດ່າລາວ, ປະນາມລາວ ວ່າລາວເວົ້າຄວາມຊົ່ວຮ້າຍຂອງປະເທດຕົວເອງ. ນີ້ແຫຼະ ມັນເປັນແບບນີ້. ໃນເມື່ອວ່າຄົນລາວໃນປະເທດຍັງບໍ່ທັນຕື່ນ, ຍັງບໍ່ທັນເຂົ້າໃຈວ່າຕົວເອງນັ້ນຖືກລຸກລານ, ລູກຫຼານຂອງເຮົາເປັນເດັກນ້ອຍນັກຮຽນ ຄືກັນກັບໜໍ່ໄມ້ທີ່ມັນປົ່ງຂຶ້ນມາໃໝ່, ຫາກະປົ່ງຫັ້ນນະ, ມັນອ່ອນ, ຫັກກະໄດ້, ໄກວກະເປັນ. ຄືຍອດຜັກຍອດຫຍ້ານີ້ ມັນປົ່ງຂຶ້ນມາ, ມັນອ່ອນ, ມັນບໍ່ທັນແຂງໂຕພໍຊິຕ້ານເອງໄດ້. ຜູ້ໃດຄວ້າໄປ ມັນກະອ່ອນລົງໄປນຳ, ມັນກະໂນ້ມນ້າວໄປນຳ. ຄືແໜງໄມ້ໄຜ່ ເຈົ້າໄປຄວ້າໄປ ມັນກະໄປ ເພາະມັນຍັງອ່ອນ. ຄັນມັນແກ່ແລ້ວ ເຈົ້າຄວ້າໄປຊື່ໆບໍ່ໄດ້ ເຈົ້າຕ້ອງເອົາມີດຕັດ ມັນຈັ່ງໄປໄດ້. ຄ້າຍໆກັບຄົນກໍຄືກັນ ຄົນບໍ່ມີພູມຕ້ານທານ ບໍ່ມີຄວາມ